ມື້ນີ້ເຮົາຊິພາໄປເບິ່ງເຖົ້າແກ່ເພິ່ນເນາະ ເຮັດຫຍັງເນາະ ເຈົ້າຂອງກິດຈະການ. ຈອບມາເບິ່ງເພິ່ນ. ໂອ້ ເຖົ້າແກ່ເພິ່ນນີ້ບໍ່ຕື່ນເດີ. ອັນນັ້ນເຖົ້າແກ່ເພິ່ນນີ້ກະ ໂອ້ ຄົນໝາກຖົ່ວອີກເນາະມື້ນີ້ເນາະ. ພໍ່ໃຫຍ່ ຈັກວັນນີ້ຈຶ່ງໄດ້ກິນນີ້ ສາມາດເກັບໝາກໄດ້ນີ້ ໝາກຖົ່ວເຈົ້ານີ້? ໂອ້ ໝາກຖົ່ວ 45 ໝາກແຕງ 25 ມື້ ເພິ່ນວ່າ ສາມາດເກັບໄດ້ເນາະ. ໝາກແຕງ 30 ໝາກແຕງ 30. ບອກໃຫ້ໃສ່ທໍ່ຢາງຫົດເອົາເລີຍ ໄປເອົາຊົ່ວຕັກ ໂອ້ຍ ເພື່ອຊິແລ້ວ ບໍ່ຈັກປັກຈັກຫຍັງ ຄົນຜູ້ດຽວ. ສີສວຍໆ ເພິ່ນວ່າໄປເຮັດວຽກໄດ໋ເພິ່ນນີ້ ໂອ້ ກາງຄືນກໍບໍ່ໄດ້ຢູ່. ອ້າວ ຂໍຂອບໃຈເດີ.